ທີ່ແຂວງຈຳປາສັກອະນຸຍາດໃຫ້ສຶກສາສຳຫຼວດຄວາມເປັນໄປໄດ້ໂຄງການພັດທະນານະຄອນປາກເຊ 2 ຢູ່ໃນຂອບເຂດໃຈກາງດອນນ້ຳເຊໂດນ ເຂດບ້ານຊົງ. ວັນທີ 29 ກັນຍານີ້ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສຶກສາສຳຫຼວດຄວາມເປັນໄປໄດ້ໂຄງການພັດທະນານະຄອນປາກເຊ 2 ຢູ່ໃນຂອບເຂດໃຈກາງດອນນ້ຳເຊໂດນ ໃນເນື້ອທີ່ 150 ເຮັກຕາ ເຂດບ້ານຊົງ ນະຄອນປາກເຊ ລະຫວ່າງອົງການປົກຄອງແຂວງ ຕາງໜ້າໂດຍຫ້ອງການບໍລິການການລົງທຶນປະຕູດຽວຂັ້ນແຂວງ ກັບບໍລິສັດບອສພັດທະນາຈຳກັດຜູ້ດຽວ. ພິທີເຊັນບົດບັນທຶກຄວາມເຂົ້າໃຈຄັ້ງນີ້ຈັດຂຶ້ນຢູ່ໂຮງແຮມຈຳປາສັກແກຣນ. ໂຄງການພັດທະນານະຄອນປາກເຊ 2 ຢູ່ໃນຂອບເຂດໃຈກາງດອນນ້ຳເຊໂດນ ໃນເນື້ອທີ່ 150 ເຮັກຕາ ເຂດບ້ານຊົງ ມີໄລຍະການສຶກສາສຳຫຼວດ 12 ເດືອນ, ຮູບແບບການລົງທຶນພາຍໃນ 100 ສ່ວນຮ້ອຍ. ກິດຈະການຂອງໂຄງການມີຄື ການສຶກສາສຳຫຼວດກໍ່ສ້າງຂົວຂ້າມນ້ຳເຊໂດນ, ທາງເບຕົງເສີມເຫຼັກ, ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກ, ສວນສາທາລະນະແຄມນ້ຳເຊໂດນ ແລະ ແຫຼ່ງທ່ອງທ່ຽວ, ອະນຸສາວະລີ, ສວນສະໜຸກ, ທາງຍ່າງ ແລະ ສວນສັດ, ໂຮງແຮມ, ພັດຕາຄານຈັດງານອະເນກປະສົງ, ຮ້ານອາຫານ ແລະ ຄອນໂດລະດັບຫ້າດາວ, ຫ້າງສັບພະສິນຄ້າ ແລະ ຕະຫຼາດ, ສູນລວມພັດທະນາກະສິກຳ, ປູກຝັງ, ລ້ຽງສັດ ແລະ ໂຮງງານແປຮູບສິນຄ້າ, ສູນລວມກິລາ, ເດີ່ນເຕະບານ, ສູນຟິດເນັສ, ໂບລິງ, ສູນລວມວັດທະນະທຳ, ສາທາລະນະສຸກ, ການສຶກສາ, ວິຊາອາຊີບ, ສຳນັກງານຫ້ອງການ, ປ້ຳນ້ຳມັນ ແລະ ຮ້ານກາເຟ, ອະສັງຫາລິມະຊັບ, ບ້ານຈັດສັນ, ລະບົບພື້ນຖານໂຄງລ່າງ, ໄຟຟ້າ, ນ້ຳປະປາ, ອິນເຕີເນັດ. ໃນນີ້ບໍລິສັດຕ້ອງໄດ້ມີການສຶກສາສຳຫຼວດຄວາມເປັນໄປໄດ້ທາງດ້ານເສດຖະກິດ, ເຕັກນິກ, ສຶກສາຜົນກະທົບທາງດ້ານສິ່ງແວດລ້ອມຂອງໂຄງການຢ່າງລະອຽດ. ການເຊັນບົດບັນທຶກຄວາມເຂົ້າໃຈຄັ້ງນີ້ ປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ເລກທີ 998/ຈຂ.ຈສ ລົງວັນທີ 26 ສິງຫາ ປີ 2025 ວ່າດ້ວຍການມອບສິດໃຫ້ຫ້ອງການບໍລິການການລົງທຶນປະຕູດຽວຂັ້ນແຂວງ ເປັນຜູ້ຕາງໜ້າໃຫ້ອົງການປົກຄອງແຂວງ ເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສຶກສາສຳຫຼວດຄວາມເປັນໄປໄດ້ໃນການພັດທະນາໂຄງການດັ່ງກ່າວ, ເຊິ່ງຈະເລີ່ມຈັດຕັ້ງປະຕິບັດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ພິທີເຊັນບົດບັນທຶກເຂົ້າຮ່ວມໃນຄັ້ງນີ້ ໂດຍການເຂົ້າຮ່ວມຂອງທ່ານ ສຸກສະຫວັນ ວິໄລວົງ ຮອງເລຂາຄະນະບໍລິຫານງານພັກແຂວງ, ຫົວໜ້າພະແນກການເງິນແຂວງ, ທ່ານ ວັນນະໄຊ ສາດຕະກຸນ ຄະນະປະຈຳພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ຫ້ອງການບໍລິການການລົງທຶນປະຕູດຽວຂັ້ນແຂວງ ລົງນາມໂດຍທ່ານ ບຸນມີ ຄຳພິທູນ ຄະນະຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນແຂວງ. ຝ່າຍບໍລິສັດບອສພັດທະນາຈຳກັດຜູ້ດຽວ ລົງນາມໂດຍທ່ານ ບຸນປະເສີດ ອິນທະສອນ ຜູ້ອຳນວຍການບໍລິສັດ. ຝ່າຍອົງການປົກຄອງແຂວງລົງນາມເປັນພະຍານມີທ່ານ ໄຊຍະສິດ ວິລະພັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ສຸກສະຫວັນ ເພັງພະຈັນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ທ່ານ ເກດສະໜາ ຄຳມິງສະຫວັດ ຮອງປະທານຄະນະກຳມະການປົກຄອງນະຄອນປາກເຊ. ຝ່າຍບໍລິສັດລົງນາມເປັນພະຍານມີທ່ານ ແສງຈະເລີນ ສີສຸພັນ ຮອງຜູ້ອຳນວຍການບໍລິສັດບອສພັດທະນາຈຳກັດຜູ້ດຽວ. ມີການນຳພະແນກການທີ່ກ່ຽວຂ້ອງອ້ອມຂ້າງແຂວງ ແລະ ແຂກທີ່ໄດ້ຮັບການເຊື້ອເຊີນເຂົ້າຮ່ວມເປັນສັກຂີພະຍານ.